າມໄກ່ ແອດກຣີນ ຢູ່ໃນຟາມ ລ້ຽງຊຸດໜຶ່ງກໍປະມານ 6000 ຕົວ. ນີ້ແມ່ນລະບົບລ້ຽງປາໃນນາເຂົ້າ ແອດກຣີນ ຢູ່ໃນຟາມ. ຕົ້ນອາໂວກາໂດເນາະ ລະບົບລ້ຽງປານາເຂົ້າ. ມະມ່ວງປີນີ້ກຳລັງດົກໜາເນາະ. ນີ້ ຂ້າວກຳລັງສຸກ. ມີຕົ້ນກຳລັງ ໄມ້ຂະຍູງໄຫລຳເນາະ ກຳລັງຂຶ້ນ ກຳລັງປູກຢູ່. ນີ້ຄືສະເຕັກລະບົບນ້ຳຢູ່ໃນຟາມ ຟາມໄກ່. ມີລົດເກົ່າແກ່ ໄຖເກົ່າແກ່ ແອດກຣີນ ຢູ່ໃນຟາມ.